ສະບາຍດີ ສະບາຍດີພີ່ນ້ອງປ້ອງປາຍສູ່ຜູ້ສູ່ຄົນເນາະ ສະບາຍດີພີ່ນ້ອງທາງຝັ່ງລາວ ສະບາຍດີພີ່ນ້ອງທາງຝັ່ງໄທເນາະ ເນາະ. ມື້ນີ້ບ່າວວີຊິມາເວົ້າເລື່ອງກ່ຽວກັບສັງຄົມລາວທີ່ກິນຄໍລາເຈນເນາະ ບາງຄົນຊອກເສຍຊີວິດ ບາງຄົນນອນສາມມື້ສາມຄືນ ບາງຄົນເຕັ້ນສີ່ມື້ສີ່ຄືນເນາະ. ໃນສັງຄົມລາວເຮົາເປັນແບບນີ້ ຕິດແຕ່ເດັກນ້ອຍຈົນຮອດຄົນໃຫຍ່ຜູ້ເຖົ້າພີ່ນ້ອງ. ເອົາ ຝາກພີ່ນ້ອງກົດໄລກົດແຊກົດຕິດຕາມບ່າວວິດເນາະ ເພື່ອເປັນກຳລັງໃຈໃຫ້ບ່າວວິດເຮັດຄລິບຕໍ່ໄປພີ່ນ້ອງ. ໃນສັງຄົມລາວໃນປັດຈຸບັນນີ້ ປີ 2026 ເນາະ ຕັ້ງແຕ່ອະດີດເນາະ ຫຼືວ່າ 20-30 ປີທີ່ຜ່ານມາ ໜັກສຸດກໍຄື 2-3 ປີທີ່ຜ່ານມາ 4-5 ປີທີ່ຜ່ານມານີ້ໜັກສຸດພີ່ນ້ອງ ໃນເຂົາຍຸກ ເຂົາເອີ້ນຫຍັງ ຍຸກທີ່ທັນສະໄໝເນາະ. ແຕ່ວ່າເດັກນ້ອຍເຍົາວະຊົນຄົນລາວພີ່ນ້ອງ ທີ່ຕິດສິ່ງເສບຕິດມຶນເມົາຫຼາຍໃນສັງຄົມລາວ ກວມເອົາຢ່າວ່າ 80-90 ເປີເຊັນຂອງສັງຄົມລາວເນາະ ທີ່ກິນຄໍລາເຈນ ທີ່ດື່ມສິ່ງເສບຕິດເນາະ. ໂດຍສະເພາະແຫຼະ ບ່າວວິດຢູ່ມາຢູ່ແຂວງສະຫວັນນະເຂດເນາະ ກະເປັນເວລາຫຼາຍພໍສົມຄວນ ເວລາຫຼາຍເດືອນຫຼາຍປີເລີຍພີ່ນ້ອງ ທີ່ມາຢູ່ເນາະ ກໍທ່ຽວໄປທ່ຽວມາຈາກບ້ານບ່າວວິດ ຈາກຈຳປາສັກ ແລ້ວກໍມາທ່ຽວມາຢູ່ສະຫວັນເນາະ. ແຕ່ວ່າບ້ານບ່າວວິດນີ້ກໍມີຢູ່ ແຕ່ວ່າສ່ວນໜ້ອຍເນາະ ໃນການກິນຄໍລາເຈນ. ຄໍລາເຈນບໍ່ແມ່ນກິນໃຫ້ຜິວຂາວ ຜິວຂາວເດ້ພີ່ນ້ອງ ຄໍລາເຈນທີ່ມັນມີມາໃໝ່ ທີ່ມັນລັກລອບເຂົ້າມາ ຫຼືວ່າເອເຢັນໃຫຍ່ສົ່ງເຂົ້າມາໃນປະເທດລາວ ແລ້ວກໍມາເຜີຍແຜ່ໃຫ້ໄວລຸ້ນ ໄວໜຸ່ມ ເຍົາວະຊົນເນາະ ຕົກເປັນທາດເຫຼົ່ານີ້ ຢາກວ່າຫຼາຍນະພີ່ນ້ອງເອີຍ. ແຕ່ວ່າບ້ານບ່າວວິດນີ້ກໍມີຢູ່ເນາະ ທີ່ເຂົາບອກວ່າຢາບ້າກໍມີ ຢາບ້າກໍມີ ຢາອີຢາໄອມີເນາະ. ແຕ່ວ່າຄໍລາເຈນມັນມາແຮງ ມັນປ່ຽນສູດມາເລື້ອຍໆ ຄໍລາເຈນ. ນ້ຳທ່ອມກໍມີ ນ້ຳທ່ອມຍັງວ່າມັນບໍ່ຮຸນແຮງພໍປານໃດນະ ນ້ຳກະທ່ອມນະ. ແຕ່ວ່າຄໍລາເຈນມັນມາແບບໃໝ່ ເປັນກາຫົວງົວ ກາກາແຟ ຄອຟຟີ ກາອີ່ຫຍັງຕ່າງໆນານານະເນາະ. ມັນລອກແບບ ມັນກັອບປີ້ທຸກຢ່າງເນາະ ມັນປະສົມເຮໂຣອິນ ສານເສບຕິດຫຼາຍຢ່າງ ກິນແລ້ວກໍພາກັນເຕັ້ນເນາະ. ໂດຍສະເພາະເລີຍ ເຂົາບໍ່ໄດ້ກິນແບບວ່າໄປເຮັດວຽກເຮັດງານ ຫາເງິນຫາຄຳມາສູ່ຄອບຄົວເດ້ພີ່ນ້ອງ ແລ້ວກໍກິນເນາະ ເມື່ອມີແຮງນະ ມັນບໍ່ແມ່ນແນວນັ້ນເນາະ. ແຕ່ວ່າສ່ວນຫຼາຍເດ້ ເຂົາຈະກິນແບບວ່າເຂົ້າໝູ່ເຂົ້າພວກ ເຂົ້າສັງຄົມເນາະ ໂດຍສະເພາະໄວລຸ້ນ ໂດຍສະເພາະໄວລຸ້ນ. ຖາມວ່າເດັກນ້ອຍກໍກິນບໍ່? ກິນເນາະ. ຖາມວ່າຄົນເຖົ້າກິນບໍ່? ກິນ. ແຕ່ວ່າບ້ານບ່າວວິດ ໂດຍສະເພາະມີແຕ່ໄວລຸ້ນຢ່າງດຽວ ພໍ່ລູກພໍ່ເມຍບໍ່ຄ່ອຍໄດ້ເຮັດສິ່ງເຫຼົ່ານີ້ເນາະ ໂດຍສະເພາະຄໍລາເຈນນະພີ່ນ້ອງ. ໂດຍສະເພາະໄວລຸ້ນ ບ້ານບ່າວວິດຫັ້ນມີເດັກນ້ອຍຢູ່ສາມຄົນ ໄວລຸ້ນສາມຄົນ ຖືກຈັບໄປ ຖືກເສຍເງິນ 100 ກວ່າລ້ານເນາະ ຖືກຜູ້ໜຶ່ງ 30 ກວ່າລ້ານເຂົາເອົາ. ຖ້າເປັນເງິນໄທຕົກຢູ່ປະມານ 50,000 ບາດເນາະ ລາວໆເກືອບ 60,000 ທີ່ແບບວ່າໄປເສຍໃຫ້ເຂົາ ແລ້ວກໍອອກຈາກຄຸກມານະ ເພາະວ່າເຂົາຈັບໄດ້. ກ່ອນຊິຈັບໄດ້ ໄປກິນເບຍໃນເທັກໃນບາແຫຼະພີ່ນ້ອງ ໃນເທັກໃນບາ ໄປກິນຕຳສົ້ມຕຳຫຍັງ ໃນຮ້ານແບບວ່າຮ້ານໄວລຸ້ນເນາະ ຮ້ານໄວລຸ້ນທີ່ເຂົາແບບວ່ານິຍົມເຂົ້າກັນນະ. ບໍ່ແມ່ນບາພີ່ນ້ອງ ບໍ່ແມ່ນເທັກດອກ ເທັກກໍຢູ່ຂ້າງໆກັນແຫຼະ ແຕ່ວ່າມັນມີຮ້ານຂາຍຕຳສົ້ມຕຳຫຍັງຢູ່ທາງຂ້າງອີກຫັ້ນນະ ອີກຮ້ານໜຶ່ງໃດ ບໍ່ແມ່ນຮ້ານເທັກຮ້ານບາເນາະ ອີກຮ້ານໜຶ່ງ ໄປນຳກັນສີ່ຄົນເນາະ. ຫຼານບ່າວວິດກໍມີ ມີແຕ່ຫຼານບ່າວວິດນີ້ ທັງຂາທັງແອວ ໄປກິນ ໄປກິນ ບາດນີ້ເຂົາໂທ ເຂົາຮູ້ຈັກກັນທາງເຟສນະ ບໍ່ແມ່ນຮູ້ຈັກດອກ ເຂົາສັ່ງທາງເຟສບາດນີ້ ເພາະວ່າເດັກນ້ອຍ 18-19 ປີ ມັນແບບວ່າຮູ້ເທົ່າບໍ່ທັນການ ກໍຮູ້ບໍ່ທັນເຂົານະພີ່ນ້ອງ ຮູ້ບໍ່ທັນເຂົາເນາະ. ບາດນີ້ເຂົາໂທມາທາງເຟສ ມັນ ເພິ່ນກໍໂອເຄ ຕົກລົງເນາະ ແລ້ວກໍໄປສົ່ງເຂົາ ຫ່າງຈາກຮ້ານຕຳສົ້ມປະມານ ເພາະວ່າມັນໄດ້ຂ້າມນ້ຳໄປ ໄດ້ຂ້າມສະພານໄປນະ ບໍ່ໄກດອກພີ່ນ້ອງ ປະມານຫຼັກສອງຫຼັກເທົ່ານັ້ນ ຢູ່ກ້ອງຂົວ ກ້ອງສະພານເນາະ ໄປສົ່ງເຂົາ. ຄົນທີ່ມາເອົາຄືເປັນເຈົ້າໜ້າທີ່ຕຳຫຼວດເນາະ ເຂົາມາເອົາ ພໍດີຮຸບເອົາເລີຍ ເພິ່ນຂີ່ລົດໄປນຳກັນສາມຄົນເນາະ ໄປສົ່ງຄໍລາເຈນ ຄໍລາເຈນທັງໝົດແນວນຳກັນມີຢູ່ສາມຊອງ ສີ່ຊອງເນາະ. ເພິ່ນສາລະພາບເບິດວ່າກິນຊອງໜຶ່ງ ຈະມາຂາຍໃຫ້ເຈົ້າອີກສາມຊອງ ກໍໂດນຫຼາຍ ເພິ່ນບອກເສຍເງິນ. ອີກຄົນໜຶ່ງເພິ່ນນັ່ງເຝົ້າຢູ່ຮ້ານຕຳສົ້ມນະ ນັ່ງເຝົ້າໂຕະວ່າຊັ້ນຊະ ນັ່ງເຝົ້າຂອງກິນ ຊາມໝູ່ມານະ. ບໍ່ຄິດວ່າໝູ່ຊິເປັນແບບນັ້ນ. ໝໍນີ້ຖ້າໄປນຳກັນກໍລ້ວນນຳກັນເບິດ ຖືກຈັບ ເສຍ 100 ກວ່າລ້ານ ທັງໝົດສາມຄົນ ເສຍ 100 ກວ່າລ້ານໃຫ້ເຂົາ ໃຫ້ເຈົ້າໜ້າທີ່ເຂົາ. ສະເພາະບ້ານອາວິດ ກໍມີຫຼາຍຕົວຢ່າງ ເຂົາກິນມົ້ວສຸມກັນ ໃນງານແບບວ່າກິນເຫຼົ້າກິນເບຍ ເຂົ້າສັງຄົມ ເຂົ້າໝູ່ເຂົ້າພວກຫຼາຍຄົນ ເຂົ້າມາຢູ່ຫັ້ນນະເນາະ ກໍໂລນກັນໄປ. ແຕ່ວ່າບໍ່ທັນສະຫວັນນະເຂດເນາະ ບ້ານອາວິດ ສະຫວັນນະເຂດນີ້ໜັກແຮງ. ພໍ່ລູກພໍ່ເມຍ ຄົນເຖົ້າ ເດັກນ້ອຍ ກິນເບິດທຸກສິ່ງທຸກຢ່າງ ກິນແບບເຕັ້ນສາມມື້ສາມຄືນ ສີ່ມື້ສີ່ຄືນ ປາຕີ້ກັນ ເຍົາວະຊົນເບິດສະພາບ ພີ່ນ້ອງເອີຍ. ບ່າວວິດນະມາຢູ່ກະ ເຂົາໃຫ້ຊີມຫຼາຍເທື່ອແລ້ວເນາະ ແຕ່ວິດກະເຄີຍກິນຢູ່ ແຕ່ວ່າບໍ່ກິນ ກິນເທື່ອດຽວພີ່ນ້ອງ ແຕ່ມື້ເຂົາດາວພຸ້ນນະ ແຕ່ມື້ເຂົາດາວ ເຂົາຍື່ນມາໃຫ້ກິນເປັນກາເຟເນາະ ທີ່ແທ້ມັນເປັນຄໍລາເຈນພີ່ນ້ອງ ສານເສບຕິດເນາະ. ແຕ່ວ່າໃນຕີກັນກໍໃຊ້ເງິນຈຳນວນຫຼາຍເດ້ພີ່ນ້ອງ ບໍ່ແມ່ນຊິໃຊ້ເງິນຈຳນວນໜ້ອຍເດ້ ເວລາໄປຕີກັນ ປາຕີກັນ ສັງສັນກັນນະ ຜູ້ໃດກໍມີເງິນ ໂອ້ ຕີສີ່ມື້ສີ່ຄືນ ເພາະວ່າເຂົາກິນຄໍລາເຈນເອົາມາເຕັ້ນ ເຕັ້ນເລາະເຕັ້ນລ່ອງ ບໍ່ມີຮູ້ຈັກເມື່ອຍ ເຕັ້ນມ່ວນຢ່າງດຽວເນາະ ສັງຄົມລາວ. ບໍ່ຄຶດມາກໍ ໂອ້ ບໍ່ໄຫວໃນສັງຄົມລາວພີ່ນ້ອງ ອີ່ຕົນລູກຫຼານລຸ້ນຕໍ່ໄປນະພີ່ນ້ອງ ໃນການເຮັດແບບນີ້ນະ. ເປັນຫຍັງຄືມາ ແບບວ່າປ່ອຍມາໃຫ້ມາຮອດມືເຍົາວະຊົນຫຼາຍແທ້ ເປັນຫຍັງຄືບໍ່ຈັບ ຄືບໍ່ກັກ ມັນເອົາເຂົ້າມາແບບໃດແບບໃດນະ ໃນດ່ານໃນຫຍັງກໍບໍ່ກວດແດ່ບໍ ໂດຍສະເພາະມັນມາຈາກ ໜ້າຈະມາຈາກຈີນເນາະ ມາຈາກຈີນເປັນສ່ວນໃຫຍ່ເນາະ ມາຈາກຈີນ ມັນມາເຜີຍແຜ່ໃນປະເທດລາວນີ້ມັນຫຼາຍ ເສຍຜູ້ເສຍຄົນຫຼາຍພີ່ນ້ອງ ພໍ່ເຖົ້າໄວລຸ້ນຫົວຫງອກກໍຂາຍ ໄວລຸ້ນກໍຂາຍ ທັງຂາຍທັງກິນເນາະ ບໍ່ວ່າແຕ່ຢາບ້າ ຢາອີ ຢາໄອ ມັນໜັກສຸດແຮງຊຸມື້ ມັນກໍເປັນແບບວ່າຄໍລາເຈນນີ້ແຫຼະໜັກສຸດຄູ່ມື້ນີ້ ບາງຄົນກໍມີລູກຜູ້ດຽວ ແມ່ຍິງ 16 17 ປີ 13 14 ປີ ກໍຢາກຮູ້ຢາກລອງເປັນໄວລຸ້ນ ບໍ່ວ່າແຕ່ໃຜ ໄວລຸ້ນກໍຢາກຮູ້ຢາກລອງເບິດທຸກຢ່າງ ໝູ່ໄປນຳໝູ່ເນາະ ໝູ່ໃຫ້ກິນກໍກິນ ໝູ່ເຮັດແບບໃດກໍເຮັດນຳໝູ່ນະ ມັນໂດດເສຍຜູ້ເສຍຄົນໄປເບິດອະ ເບິດອະນາຄົດລູກຫຼານປະເທດລາວ ສ່ວນຫຼາຍ ບ່າວວິດເຫັນນີ້ກໍ ໂອ້ ເປັນບ້າກໍມີ ກິນແລ້ວເຈັບເສັ້ນເຈັບເອັນກໍມີ ລ່າສຸດກໍມີຜູ້ເຖົ້າອັນໜຶ່ງໄປກິນນຳເຂົາຢູ່ໃນງານປາຕີ້ ກິນເຫຼົ້າກິນເບຍນຳເຂົາຫັ້ນນະ ກິນຄໍລາເຈນນຳເຂົາ ກິນຄໍລາເຈນນຳເຂົານະໄຫ້ ມັນເຈັບຫົວມຶນເມົາ ແບບວ່າມັນກັດແຂ້ວກັດຄາງຢູ່ ມັນເສັ້ນມັນເອັນມັນຕຶງ ມັນຢາກເຕັ້ນຢູ່ຕະຫຼອດເວລາຫັ້ນນະ ມັນແບບວ່າສະໝອງມັນປັ່ນເລີຍໄດ໋ ເວລາເຮົາໃສ່ສິ່ງເສບຕິດເຂົ້າໄປລະ ມັນປັ່ນໃນສະໝອງຫັ້ນເດ ເຮັດໃຫ້ນອນບໍ່ຫຼັບ ເຕັ້ນຢູ່ເບິດຄືນກໍໄດ້ເນາະ. ລ່າສຸດພໍ່ເຖົ້າລາວໄດ້ກິນ ລາວບອກວ່າມັນບໍ່ດີເນາະ ມີລູກບອກລູກ ມີຫຼານບອກຫຼານວ່າບໍ່ຕ້ອງໄປເຮັດເນາະ ກັບສິ່ງເຫຼົ່ານີ້ ຄໍລາເຈນນະ ລາວກໍຢາກຮູ້ຢາກລອງກັນແຫຼະ ຕາມເບິ່ງ ເຫັນເດັກນ້ອຍມັນກິນກໍຢາກກິນ ກໍເລີຍຖືກກັບຕົວເອງ ກໍເລີຍຮູ້ສຶກເນາະ ກໍເລີຍບອກລູກບອກຫຼານ ກໍຊິປະມານນີ້ພີ່ນ້ອງ ສັງຄົມລາວເຮົາໜັກຄູ່ມື້ນີ້ເນາະ ກໍປະມານນີ້ ສັງຄົມລາວເຮົາ ຫຼືວ່າພີ່ນ້ອງມີຄວາມຄິດຄວາມເຫັນແນວໃດ ກໍສາມາດຄອມເມັນເຂົ້າມາໃຕ້ຄລິບວິດີໂອບ່າວວິດເນາະ ແລກປ່ຽນຄວາມຄິດເຫັນກັນວ່າແບບນີ້ມັນຊິເປັນຈັ່ງໃດ ແກ້ໄຂແບບໃດພີ່ນ້ອງ ແກ້ບັນຫາແບບໃດເນາະ ຈັ່ງຊິຕົງຈຸດ ເຮັດແບບນີ້ ບ່າວວິດກະ ໂອ້ ອີ່ຕົນລູກຫຼານເນຍ ອີ່ຕົນລູກຫຼານລຸ້ນຕໍ່ໄປເນາະ ວ່າຊິເປັນແນວໃດ ຂະໜາດລຸ້ນເຮົາຍັງສ່ຳນີ້ເລີຍພີ່ນ້ອງ ລຸ້ນຕໍ່ໄປຈະຊິສ່ຳໃດເນາະ. ເອົາ ກໍປະມານນີ້ພີ່ນ້ອງ ກໍຝາກກົດໄລກົດແຊ ກົດຕິດຕາມບ່າວວິດເນາະ ເພື່ອເປັນກຳລັງໃຈໃຫ້ບ່າວວິດເຮັດຄລິບຕໍ່ໄປພີ່ນ້ອງ. ສະບາຍດີ.